ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 20 ມັງກອນ 2026 ນີ້ ທີ່ຫ້ອງວ່າການເມືອງວຽງໄຊ ແຂວງຫົວພັນ ໂດຍການເປັນປະທານຂອງສະຫາຍພົນຕີ ສີພອນໄຊ ຄຳທອງເວີນ ຮອງຫົວໜ້າກົມໃຫຍ່ເສນາທິການກອງທັບ, ຮອງຫົວໜ້າຄະນະຊີ້ນຳວຽກງານກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳລາວ-ຣັດເຊຍ ປະຈຳສົກປີ 2025 ຫາ 2026, ມີສະຫາຍພັນໂທ ອັນເດຣ ບາລັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ, ມີຫົວໜ້າກົມຊ່າງແສງ, ຫົວໜ້າການທະຫານແຂວງຫົວພັນ ແລະ ຄະນະຮັບຜິດຊອບວຽກງານແຕ່ລະດ້ານທັງສອງຝ່າຍເຂົ້າຮ່ວມ. ສະຫາຍພັນໂທ ອັນເດຣ ບາລັນຍຸກ ຫົວໜ້າໜ່ວຍງານກວດກູ້ລະເບີດສູນກູ້ມິນສາກົນ ວິທະຍາຄານທະຫານຊ່າງແສງ ກຳລັງປະກອບອາວຸດແຫ່ງສະຫະພັນຣັດເຊຍ ໄດ້ລາຍງານການປະຕິບັດໜ້າທີ່ຢູ່ພາກສະໜາມໃນໄລຍະຜ່ານມາ, ສາມາດກວດພົບລູກລະເບີດທັງໝົດຈຳນວນ 185 ລູກ ແລະ ກວດພື້ນທີ່ໄດ້ 9.66 ເຮັກຕາ, ໂດຍວິຊາການຂອງຣັດເຊຍເປັນຜູ້ກວດເຫັນ ແລ້ວມອບໃຫ້ສູນ 523 ກົມຊ່າງແສງ ກະຊວງປ້ອງກັນປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຜູ້ເກັບຮັກສາ ແລະ ທຳລາຍ, ທັງເປັນຜູ້ສ້າງສະໜາມເພື່ອສະດວກໃນການປະຕິບັດໜ້າທີ່ວຽກງານໃຫ້ທັນຕາມແຜນການ ແລະ ຮັບປະກັນໄດ້ຄວາມປອດໄພ 100 ສ່ວນຮ້ອຍ. ໂອກາດນີ້ ສະຫາຍພົນຕີ ສີພອນໄຊ ຄຳທອງເວີນ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຣັດເຊຍທີ່ໃຫ້ການຊ່ວຍເຫຼືອກວດກູ້ ແລະ ທຳລາຍລະເບີດບໍ່ທັນແຕກເພື່ອມະນຸດສະທຳໃນຄັ້ງນີ້ ເຕັມໄປດ້ວຍຄວາມໝາຍຄວາມສຳຄັນໃນແຕ່ລະຂົງເຂດວຽກງານ ເພື່ອເຮັດໃຫ້ການປະຕິບັດໜ້າທີ່ວຽກງານສຳເລັດຕາມແຜນ ແລະ ທັນຕາມເວລາທີ່ກຳນົດໄວ້.